ຫຼັງນີ້ພີ່ນ້ອງເອີຍ ຂາດໄປເລີຍ. ຈັກແມ່ນຫຍັງກັດນີ້ ເຫັນແຕ່ເຊືອກ. ນັ້ນເຫັນບໍ່ພີ່ນ້ອງ? ນີ້ ນີ້ ກັບບໍ່ເຫັນເລີຍພີ່ນ້ອງເອີຍ. ຈັກແມ່ນນົກບໍ່ ຫຼືວ່າແມ່ນຫຍັງ ບ່າວຈັນກໍບໍ່ເຂົ້າໃຈເລີຍພີ່ນ້ອງເອີຍ. ເພາະວ່າຫາກັບກໍບໍ່ເຫັນແລ້ວພີ່ນ້ອງ. ໂອ້ ເສຍດາຍເນາະ ມັນຍັງຖືກວ່າ ຂາດໄປເລີຍພີ່ນ້ອງ. ໄປທັງກັບ ໄປທັງນົກ ຈັກແມ່ນຫຍັງຖືກກໍບໍ່ຮູ້ເລີຍ. ໂອ້ ຫາກະໝານແຕ້ມແລກພີ່ນ້ອງ ນີ້ໆ ຊອກກັບ ຫາກະເຫັນ ຍັງບໍ່ຄົບເທື່ອ. ຂໍອະນຸຍາດເກັບກ່ອນພີ່ນ້ອງເອີຍ. ເອົາ ທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ມື້ນີ້ກໍຖືວ່າ ບ່າວຈັນກໍຫຼັງຈາກຫ່າງຫາຍກັນໄປເຂົ້າປ່າເຂົ້າພູ, ມື້ນີ້ຈະພາພີ່ນ້ອງເຂົ້າປ່າເດີ ທາງຫຼັງນີ້ແຫຼະພີ່ນ້ອງ. ກໍມາຈຸດໝາຍທີ່ວ່າທາງມາຊ່ວຍວຽກນ້ອງຊາຍໄດ້ຈະດັກກັບນົກໄວ້ ແລ້ວກໍໄດ້ອອກມາຕັ້ງຕູບຢູ່ທາງໜ້າຊ່ວຍນັ້ນນ້ອງຊາຍເລີຍພີ່ນ້ອງເອີຍ. ນ້ອງຊາຍເພິ່ນກຳລັງເຮັດຕູບຢູ່ທາງໜ້າ ແຕ່ບ່າວຈັນຈະເຂົ້າໄປປ່າດັກນົກໄວ້ກ່ອນພີ່ນ້ອງເອີຍ. ເອົາກັບມາຄືເກົ່າ ດັກແມງຈີຊອນຄືເກົ່າເດີພີ່ນ້ອງ. ນີ້ທາງຫຼັງນີ້ແຫຼະຈະເຂົ້າໄປ ກໍບໍ່ຮູ້ວ່າມີນົກຫຼືບໍ່ມີນົກກໍບໍ່ເຂົ້າໃຈ. ບ່າວຈັນກໍຖືວ່າບໍ່ເຄີຍມາຈັກເທື່ອເດ້ ອັນນີ້ຮອບໃໝ່ ແລ້ວກໍຮອບໃໝ່ແດ່. ນ້ອງຊາຍເພິ່ນວ່າມີນົກໄດ໋ວ່າຊັ້ນລະ ກໍຈະລອງເຂົ້າໄປເບິ່ງ. ກໍອາກາດກໍຟ້າກໍລົມໆແລງໆຢູ່ພີ່ນ້ອງເອີຍ. ເອົາເບິ່ງນຳກັນ ນີ້ນ້ອງຊາຍກໍເຮັດວຽກທາງໜ້າ ໂພ້ນ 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 ເພິ່ນຕັ້ງຕູບຢູ່ຫັ້ນນະ ເຫັນບໍ່ນີ້ນະ. ນີ້ໆໆ ຫຼັງຈາກດັກນົກອອກມາແລ້ວ ບ່າວຈັນກໍຖືວ່າຈະໄປຊ່ວຍວຽກຢູ່ຫັ້ນລະພີ່ນ້ອງ. ຕອນສາຍຈຶ່ງຄ່ອຍມາເບິ່ງນຳກັນເນາະ. ເອົາ ເຂົ້າປ່ານຳກັນກ່ອນພີ່ນ້ອງ. ຍ່າງເຂົ້າໄປປ່າເລີຍພີ່ນ້ອງເອີຍ. ສຽງນົກກົດກໍຮ້ອງຢູ່ ຮ້ອງນີ້ ກໍບໍ່ຮູ້ວ່າມັນໄປຢູ່ແຖວໃດ. ແຕ່ກ່ອນບ່າວຈັນມາກໍໄດ້ຍິນຢູ່ ຮ້ອງປູດໆໆຢູ່ນີ້ນະ. ລອງເບິ່ງກ່ອນ ມັນຢູ່ທາງໃດເນາະ. ບໍ່ມາຈັກເທື່ອໃດພີ່ນ້ອງເອີຍ. ຈະມີນົກມີໜູ ຈະມີຫຍັງກໍບໍ່ຈັກພີ່ນ້ອງ. ແຕ່ວ່າຮອດລະດູການທີ່ວ່າມັນອັນນັ້ນໄດ້ເດ້ພີ່ນ້ອງ. ຫຍ້າມັນກຳລັງສູງລະ ບາງເທື່ອກໍຈັກແມ່ນແນວໃດ. ເອົາເຂົ້າໄປຕື່ມກ່ອນພີ່ນ້ອງ ເຂົ້າໄປຕື່ມອີກ. ເອົາ ພີ່ນ້ອງ ບາດນີ້ບ່າວຈັນຂໍອະນຸຍາດໃສ່ໄປກ່ອນເດີ ໃສ່ເປັນແນວທາງສອງສາມຫຼັງໃຫ້ພີ່ນ້ອງເບິ່ງ. ຈະເປັນຈັ່ງໃດກໍຈັ່ງຄ່ອຍມາລຸ້ນຕິດຕາມຮັບຊົມນຳກັນເນາະ. ບ່າວຈັນກໍຈະໃສ່ໄປທາງນີ້ແຫຼະ ໃສ່ອອກໄປທາງກົງກັນຂ້າມທາງນີ້ ໃສ່ໄປເລີຍພີ່ນ້ອງເອີຍ. ກໍບໍ່ໄດ້ມາຈັກຮອບແລ້ວເນາະ ກໍຈົ່ງຄ່ອຍລຸ້ນຕິດຕາມຮັບຊົມນຳກັນຕອນຍາມເນາະພີ່ນ້ອງເນາະ. ເອົາ ຕອນນີ້ຂໍອະນຸຍາດໃສ່ໄປກ່ອນເດີພີ່ນ້ອງເດີ ບາຍບາຍເດີ. ບາດນີ້ນະ ເຮົາຈະຍ່າງອອກໄປຕູບກ່ອນພີ່ນ້ອງ. ຈັກໜ້ອຍປະມານ 11 12 ໂມງແລ້ວ ຈຶ່ງຄ່ອຍອອກມາເບິ່ງນຳກັນເນາະພີ່ນ້ອງເນາະ. ໄປ ບາຍບາຍ ຕອນນີ້ນະ ພໍ້ກັນຕອນຍາມພີ່ນ້ອງເອີຍ. ແຕ່ວ່າລະດູການນີ້ກໍຈັກຈະໝານບໍ່ໝານກໍບໍ່ຈັກແລ້ວພີ່ນ້ອງເອີຍ ເພາະວ່າມັນໄປຕາມລະດູການໃນການຫາຢູ່ຫາກິນນີ້ນະ ຄັນບໍ່ໝານ. ທັກທາຍສະບາຍດີພີ່ນ້ອງ ຕອນນີ້ບ່າວຈັນພາທຸກຄົນມາຢາມກັບນົກເດີພີ່ນ້ອງ. ດຽວນີ້ 12 ໂມງເຄິ່ງ ປະມານ 1 ໂມງຍ່າງນີ້ແຫຼະພີ່ນ້ອງເອີຍ. ກໍໄປເບິ່ງນຳກັນ ພໍດີຍ່າງມາ ບ່າວຈັນບໍ່ທັນຖ່າຍ. ນົກກົດນີ້ມັນມາບ່ອນນີ້ ມາໃກ້ໆຢູ່ຂ້າງນານີ້ນະພີ່ນ້ອງເອີຍ. ໂອ້ ກໍໄປເບິ່ງນຳກັນໄປພີ່ນ້ອງ ໝານບໍ່ໝານກໍຝາກກຳລັງໃຈແດ່ເດີພີ່ນ້ອງເອີຍ. ໄປລໍຕິດຕາມຮັບຊົມນຳກັນ ເບິ່ງຍາວໆກັບບ່າວຈັນໄປ. ຫຼັງແລກກໍຢູ່ຊື່ໆນີ້ພີ່ນ້ອງເອີຍ. ໂອ້ ນີ້ບໍ່ລັນຊ້ຳພີ່ນ້ອງເອີຍ. ຫຼັງນີ້ບໍ່ລັນພີ່ນ້ອງ ຢູ່ຄືເກົ່າ. ຫຼັງທີສອງກໍບໍ່ລັນພີ່ນ້ອງເອີຍ ບໍ່ມີນົກກໍບໍ່ຈັກເດີນີ້ ຢູ່ຄືເກົ່າພີ່ນ້ອງເອີຍ. ຂໍອະນຸຍາດເກັບກ່ອນ. ໂອ້ ພີ່ນ້ອງເອີຍ ບໍ່ແມ່ນລະດູການມັນບໍ່ ຄືວ່າກັບບໍ່ລັ່ນວະ ຫຼັງນີ້ກໍບໍ່ລັ່ນ ນີ້ ໂອ້ຍ ພີ່ນ້ອງ ກິນແຕ່ມົດສົ້ມຕອມໝົດ. ໄປ ໝານບໍ່ໝານກໍເບິ່ງກັບບ່າວຈັນໄປນີ້ແຫຼະພີ່ນ້ອງເອີຍ. ໂອ້ ຫຼັງນີ້ກໍບໍ່ຖືກ ໂອ້ ລັ່ນ ລັ່ນບໍ່ຕິດພີ່ນ້ອງ ຫຼັງນີ້ນະ ລັ່ນໄດ້ຈັ່ງໃດເນາະ. ໂອ້ ນົກນະບໍ່ລົງກິນເນາະພີ່ນ້ອງເອີຍ ຫຼັງນີ້ກໍຢູ່ຊື່ໆຢູ່ນີ້. ໂອ້ຍ ພີ່ນ້ອງເອີຍ ບ່າວຈັນຫຼົງບ່ອນໃສ່ກັບແລ້ວພີ່ນ້ອງ ບ່າວຈັນໃສ່ກະແຈກກະຈາຍແລ້ວກໍບໍ່ຈື່ບ່ອນພີ່ນ້ອງເອີຍ ບໍ່ວ່າໃສ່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 ເລີຍ ຫຼົງແທ້ຫຼົງວ່າ. ນີ້ ວັນນີ້ກໍເຄຍໆຢູ່ ແຕ່ວ່າກັບໄປຢູ່ໃສເນາະ? ໂອ້ ມື້ນີ້ເປັນແນວໃດວະພີ່ນ້ອງ ກັບບໍ່ລັ່ນເລີຍ. ໂອ້ ພີ່ນ້ອງເອີຍ ບ່າວຈັນຫຼົງກັບພີ່ນ້ອງເອີຍ ອອກໄປບ່ອນໄປຊອກຫາກິນນ້ຳກ່ອນ ຈະນັບກັບເບິ່ງກ່ອນ ຍັງບໍ່ຄົບຫຼາຍຫຼັງຢູ່. ຫຼົງແລ້ວ ມັນປ່າແບບນີ້ແລ້ວກໍບ່າວຈັນໃສ່ມັນ ໃສ່ໄປໃສ່ໄປກໍຫຼົງຫຼາຍບ່ອນເຕີບ ບໍ່ວ່າໃສ່ຢູ່ໃສຢູ່ໃສເລີຍ ບໍ່ຈື່ແລ້ວພີ່ນ້ອງເອີຍ. ຂໍອະນຸຍາດຊອກກັບກ່ອນເດີພີ່ນ້ອງເດີ. ໂອ້ ຫາກະໝານແຕ້ມແລກພີ່ນ້ອງ ນີ້ໆ ຊອກກັບ ຫາກະເຫັນ ຍັງບໍ່ຄົບເທື່ອ ຂໍອະນຸຍາດເກັບກ່ອນພີ່ນ້ອງເອີຍ. ໝານແຕ້ມໜຶ່ງ. ໄປຕໍ່ພີ່ນ້ອງເອີຍ ຍ່າງມາຢູ່ນີ້ແຫຼະ ໄປຈັ່ງຄືວ່າຖາກໆໄວ້ ນີ້ຫັ້ນເດ້. ຕົວນີ້ບໍ່ລັ່ນ ຢູ່ຄືເກົ່າ ເກັບກ່ອນ. ໂອ້ຍ ບໍ່ ຫຼັງນີ້ພີ່ນ້ອງເອີຍ ຂາດໄປເລີຍ ຈັກແມ່ນຫຍັງກັດນີ້ ເຫັນແຕ່ເຊືອກ ນັ້ນເຫັນບໍ່ພີ່ນ້ອງ? ນີ້ ນີ້ ກັບບໍ່ເຫັນເລີຍພີ່ນ້ອງເອີຍ ຈັກແມ່ນນົກບໍ່ ຫຼືວ່າແມ່ນຫຍັງ ບ່າວຈັນກໍບໍ່ເຂົ້າໃຈເລີຍພີ່ນ້ອງເອີຍ ເພາະວ່າຫາກັບກໍບໍ່ເຫັນແລ້ວພີ່ນ້ອງ. ໂອ້ ເສຍດາຍເນາະ ມັນຍັງຖືກວ່າ ຂາດໄປເລີຍພີ່ນ້ອງ ໄປທັງກັບ ໄປທັງນົກ ຈັກແມ່ນຫຍັງຖືກກໍບໍ່ຮູ້ເລີຍ. ເອົາ ສະບາຍດີພີ່ນ້ອງ ບ່າວຈັນກໍເກັບກັບດັກກໍຖືວ່າໝົດແລ້ວ ແຕ່ວ່າກໍຫຼັງໜຶ່ງນະແມ່ນກັດສາຍແລ້ວກໍໄປເລີຍ ບໍ່ຮູ້ວ່າແມ່ນຫຍັງເນາະ ຫຼັງໜຶ່ງແມ່ນຍັງຊອກບໍ່ເຫັນເລີຍ ກໍຢ່າມັນແຫຼະ ເສຍສອງຫຼັງ ໄດ້ກັບແຕ່ 19 ຫຼັງພີ່ນ້ອງເອີຍ. ພໍ້ກັນໃໝ່ໃນຄລິບໜ້າເດີ ສຳລັບຄລິບນີ້ກໍຄວາມໝານກໍບໍ່ມີຫຍັງພີ່ນ້ອງເອີຍ ນີ້ມີແຕ່ນົກຄໍແດງຕົວດຽວພີ່ນ້ອງເອີຍ ນີ້ ຕົວນີ້ຕົວດຽວແຫຼະພີ່ນ້ອງເອີຍ. ເອົາ ກັບກ່ອນ ພໍ້ກັນໃໝ່ໃນຄລິບໜ້າ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມ ແດດຮ້ອນສຸດພີ່ນ້ອງເອີຍ ກໍການຫາຢູ່ຫາກິນກໍຄືວ່າລະ ປ່າກໍບ່າວຈັນກໍບໍ່ເຄີຍມາຈັກເທື່ອ ຫຼົງກັບໄປຫຼົງກັບມາ ໂອ້ ຊອກເປັນ 2 ຊົ່ວໂມງພຸ້ນພີ່ນ້ອງເອີຍ ຈຶ່ງເຫັນກັບຄືນມາຊ່ຳນີ້ນະ. ເອົາ ເບິ່ງແລ້ວກໍຝາກເປັນກຳລັງໃຈເດີພີ່ນ້ອງເອີຍ ບາດໜ້າຈຶ່ງມາຫາຢູ່ຫາກິນ ແລ້ວກໍໄປທາງໃດກໍບ່າວຈັນອັດຄລິບໃຫ້ເບິ່ງອີກເດີ ມື້ນີ້ຂໍລາລຸງຄຳດີ ໄປພຽງຊ່ຳນີ້ກ່ອນ ບາຍບາຍ ພໍ້ກັນຄລິບໜ້າ ສະຫວັດດີຄັບພີ່ນ້ອງ.